ບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ການນຳສະເໜີຂ່າວພາກຄ່ຳປະຈຳວັນ. ຂ່າວພາກຄ່ຳມື້ນີ້ກົງກັບວັນຈັນ ວັນທີ 7 ພຶດສະພາ 2018 ລາຍງານສົດຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ເຄືອຂ່າຍການຜະລິດອຸດສາຫະກຳປຸງແຕ່ງ, ກົມອຸດສາຫະກຳ ແລະ ຫັດຖະກຳ, ກະຊວງອຸດສາຫະກຳ ແລະ ການຄ້າຂອງລາວ ຮ່ວມກັບພາກທຸລະກິດຂອງອິນໂດເນເຊຍ ໄດ້ພ້ອມກັນເພີ່ມທະວີການຮ່ວມມືສ້າງບຸກຄະລາກອນດ້ານສີມືແຮງງານໃຫ້ໄດ້ທັງຄຸນນະພາບ ແລະ ປະລິມານ. ກອງປະຊຸມສຳມະນາລະຫວ່າງເຄືອຂ່າຍການຜະລິດອຸດສາຫະກຳປຸງແຕ່ງໄມ້, ກົມອຸດສາຫະກຳຫັດຖະກຳ, ກະຊວງອຸດສາຫະກຳ ແລະ ການຄ້າຂອງລາວ ແລະ ພາກທຸລະກິດອິນໂດເນເຊຍ ມີຂຶ້ນໃນວັນທີ 6 ພຶດສະພາ 2018 ທີ່ນະຄອນຫຼວງວຽງຈັນ. ທ່ານ ໂຍທິນ ເວດສະພົງ ປະທານເຄືອຂ່າຍການຜະລິດອຸດສາຫະກຳປຸງແຕ່ງໄມ້ ໃຫ້ຮູ້ວ່າ ການສຳມະນາໃນຄັ້ງນີ້ແມ່ນໄດ້ປຶກສາຫາລືຫຼາຍບັນຫາເຊັ່ນ ການກໍ່ສ້າງເງື່ອນໄຂການຮ່ວມມືດ້ານທຸລະກິດນຳກັນ, ການສ້າງບຸກຄະລາກອນດ້ານສີມືແຮງງານ ແລະ ຊອກເງື່ອນໄຂການຮ່ວມມືດ້ານຕະຫຼາດຮ່ວມກັນ ແລະ ວິທີການແກ້ໄຂສິ່ງທ້າທາຍຕ່າງໆໃນປັດຈຸບັນ. ສິ່ງທ້າທາຍຂອງພວກເຮົາໃນຊ່ວງນີ້ ໜຶ່ງກໍແມ່ນວ່າພວກເຮົາຕ້ອງເວົ້າເລື່ອງແຮງງານຂອງພວກເຮົາ. ກ່ອນອື່ນເບິດລະແມ່ນເວົ້າເລື່ອງສີມືແຮງງານຂອງພວກເຮົາ ທີ່ເປັນສິ່ງໜຶ່ງທີ່ວ່າພວກເຮົາຕ້ອງເອົາໃຈໃສ່ເນາະ. ຕົວທີສອງກໍເວົ້າເລື່ອງເຕັກໂນໂລຊີ, ຄັນສີມືແຮງງານ ແລະ ເຕັກໂນໂລຊີຂອງພວກເຮົາກໍຕ້ອງໄດ້ປັບປຸງ ແລະ ສິ່ງສຳຄັນທີ່ສຸດລະແມ່ນວ່າແນວຄວາມຄິດ ບຸກທະລຸແນວຄວາມຄິດຂອງບັນດາຜູ້ປະກອບການເລື່ອງທຸລະກິດໄມ້ທັງຫຼາຍ. ອັນນີ້ແມ່ນຕ້ອງໃຫ້ເຂົ້າໃຈກ່ຽວກັບແນວທາງນະໂຍບາຍທີ່ລັດຖະບານ ກໍຄືເລກທີ 15 ທີ່ກຳນົດອອກມາ. ອັນນີ້ພວກເຮົາຕ້ອງໄດ້ສ້າງຄວາມເຂົ້າໃຈໃຫ້ດີທີ່ສຸດ. ຫຼັງຈາກທີ່ການພົບປະລະຫວ່າງນັກທຸລະກິດສະມາຄົມໄມ້ຮິມກິຈາກອິນໂດເນເຊຍ ແລະ ກັບເຄືອຂ່າຍການຜະລິດໄມ້ຂອງພວກເຮົາໃນມື້ນີ້ ຖືວ່າຮູ້ສຶກວ່າເພິ່ນເຂົ້າໃຈກ່ອນແລ້ວ ຕໍ່ກັບນະໂຍບາຍເລກທີ 15 ຂອງທ່ານນາຍົກເຮົາ ເພິ່ນອອກມາຊຸດນີ້ ຖືວ່າເພິ່ນກໍມາຢ່າງໃນທິດທາງຂອງເລກທີ 15 ເພາະເພິ່ນສະແດງຢູ່ໃນກອງປະຊຸມນີ້ ເພິ່ນກໍວ່າເປັນຜົນດີສຳລັບປະເທດລາວ ທີ່ວ່າລັດຖະບານຢຸດ ແລະ ຈະໄດ້ເພີ່ມກຳລັງການຜະລິດ ແລະ ເພີ່ມການພັດທະນາສີມືແຮງງານຂອງລາວເພີ່ມຂຶ້ນຫຼາຍ. ໂຕນີ້ເປັນຈຸດເດັ່ນຫຼາຍ ແລະ ໃນກອງປະຊຸມມື້ນີ້ເພິ່ນກໍມອບໃຫ້ຂອງເຮົາ ມອບໃຫ້ເຄືອຂ່າຍຂອງເຮົາ ລະດົມເອົາບັນດາແຮງງານທີ່ຢູ່ໃນສະມາຊິກໄປຝຶກຢູ່ປະເທດອິນໂດເນເຊຍຈຳນວນ 50 ທຶນ ຫຼືວ່າຫຼາຍກວ່ານັ້ນ. ເຈົ້າ. ການຍົກລະດັບຄວາມຮູ້ຄວາມສາມາດຂອງບຸກຄະລາກອນ, ໂດຍສະເພາະຜູ້ທີ່ເຮັດວຽກກ່ຽວກັບການປະດິດສ້າງເຄື່ອງໃຊ້ໃນຄົວເຮືອນ, ລວມໄປເຖິງເຄື່ອງເຟີນີເຈີທີ່ເຮັດດ້ວຍໄມ້ ໃຫ້ເປັນທີ່ຍອມຮັບຂອງສັງຄົມ, ກໍຄືພາກພື້ນ ແລະ ສາກົນ. ຈາກຜົນງານທີ່ມີຄຸນນະພາບໄດ້ມາດຕະຖານ ແລະ ປະລິມານ, ທັງເຮັດໃຫ້ຄ່າແຮງງານມີເພີ່ມຂຶ້ນ. ນອກນັ້ນ, ຍັງເປັນການສະໜັບສະໜູນຄຳສັ່ງເລກທີ 15 ຂອງນາຍົກລັດຖະມົນຕີ ໃຫ້ປາກົດຜົນເປັນຈິງ. ໃຫ້ທາງເຂົາຮູ້ນີ້ ໜຶ່ງລະແມ່ນວ່າ ພາຍຫຼັງເຮົາຝຶກແລ້ວ ເຮົາຈະມີໃຫ້ການມາການທົດສອບ. ເຮົາຈະໃຫ້ຜູ້ໃຊ້ແຮງງານຫັ້ນມາທົດສອບເອົາພວກເຮົາຢູ່ໃນນີ້. ຄືຕົວຢ່າງ ເຮົາຝຶກແລ້ວປະມານ 3 ເດືອນ ເຮົາຈະແຈ້ງເອົາ ມື້ນີ້ເຮົາຝຶກໄດ້ຊຸດນີ້ ໃຫ້ພວກທ່ານມາ ເຮົາຈັດສະໜາມຝຶກທົດສອບໃຫ້ເຂົາ. ເຈົ້າ. ຄູອາຈານເຮົາ ຄືຂ້າພະເຈົ້າກ່າວທີ່ກອງປະຊຸມຫັ້ນແຫຼະ ຫຼັກລະແມ່ນວ່າພາຍໃນເຮົາ ຖືວ່າໃນເບື້ອງຕົ້ນເຮົາກະມີແຕ່ລະສາຂາວິຊາທີ່ວ່າຮອງຮັບເນາະ ແລ້ວກະເພື່ອເປັນການທີ່ວ່າຖອດຖອນບົດຮຽນເລື່ອງວິຊາການ ພວກເຮົາກະໄດ້ເຊີນບັນດາຄູຕ່າງປະເທດ ຄູຕ່າງປະເທດຂະແໜງທີ່ກ່ຽວຂ້ອງກະຄືຊ່າງໄມ້ເຮົາ ບາງທີດຽວນີ້ເຮົາກຳລັງເຮັດກັບປະເທດຍີ່ປຸ່ນ ເຮົາກະພະຍາຍາມເອົາຄູຝຶກມາຈາກຍີ່ປຸ່ນ. ຄັນວ່າຊ່າງກໍ່ສ້າງດີເກັ່ງ ພວກກໍ່ພວກບວກເກັ່ງ ຫວຽດນາມ ເຮົາວ່າໃນຂົງເຂດອາຊຽນນີ້ ເຮົາກະເຊີນຄູຫວຽດນາມມາ ຜູ້ທີ່ມາກະຄືທ່ານສະແດງເຫັນຢູ່ຫັ້ນແຫຼະ. ອັນນັ້ນເບື້ອງໜຶ່ງແມ່ນຫວຽດນາມ. ຖ້າວ່າຊ່າງຈອດໂລຫະ ເຮົາເຫັນວ່າຢູ່ປະເທດໄທນີ້ ປະເທດໄທນີ້ຖືວ່າເກັ່ງໃນເລື່ອງນີ້ ເຮົາກະເຊີນອາຈານໄທເຂົ້າມາ ແມ່ນບໍ່? ແຕ່ລະວິຊາ ສາຂາວິຊາ ເຮົາຈະເລືອກແບບນີ້ ແຕ່ວ່າເປັນຄູຮັບເຊີນ ແຕ່ຄູປະຈຳເຮົາກະມີ ແລະ ຄຽງຄູ່ກັນເຮົາກະເອົາຄູເຮົາອອກໄປຝຶກຕ່າງປະເທດ.